ຂົ້າເນາະ ມາເບິ່ງນຳກັນວ່າກ່ຽວເຂົ້າມັນຊິເປັນຈັ່ງໃດເນາະ ແນວນີ້ເນາະ ຈັບກ່ຽວມາແລ້ວກ່ຽວເອົາ ກ່ຽວເອົາແລ້ວເນາະ. ເປັນຢູ່ບໍ່ນີ້? ເປັນໜ້າເປັນກະດານກ່ຽວໄປທາງນັ້ນ. ໂອ້ ກ່ຽວໄປເລື້ອຍໆແຫຼະ ມີຕົ້ນໃດ ໝ່ອງໃດມັນມີຕົ້ນເຂົ້າກ່ຽວໂລດນະ. ກ່ຽວໃຫ້ມັນ ກ່ຽວເລີຍ ກ່ຽວເລີຍ. ແລ້ວໄວ. ກ່ຽວເປັນຢູ່ບໍ່ເຈົ້າ? ເອົາລອງເບິ່ງ ລອງເບິ່ງ ດຽວຊິສອນ ດຽວຊິສອນ. ການກ່ຽວເຂົ້າ ເຮົາ ກ່ອນອື່ນໝົດເຮົາຕ້ອງມີເຂົ້າ ເພື່ອທີ່ຈະກ່ຽວເນາະ. ອັນທີສອງຕ້ອງມີກ່ຽວ ອັນນີ້ເອີ້ນວ່າກ່ຽວ ກ່ຽວມັນຄົມບໍ່ເນາະ ມັນຕ້ອງຄົມເນາະ. ກ່ຽວໄດ້. ວິທີກ່ຽວກໍຄືຈັບກ່ຽວມາຈັ່ງຊີ້ເນາະ ແລ້ວກະເອົາໃຊ້ມືຂວາຈັບກ່ຽວ ໃຊ້ມືຊ້າຍຈັບຕົ້ນເຂົ້າ. ກະສົມມຸດເຮົາຊິກ່ຽວຕົ້ນເຂົ້ານີ້ເນາະ ເຮົາກໍຈັບກ່ອນເນາະ ແລ້ວກະເອົາກ່ຽວເກາະເຂົ້າໄປເນາະ. ພະຍາຍາມບິດກ່ຽວນີ້ອອກຈາກເຈົ້າຂອງເນາະ ບໍ່ໃຫ້ດຶງເຂົ້າຫາໂຕເນາະ ດຶງໄປຂ້າງໆເນາະ. ເຮັດຄືຊິບໍ່ເກາະມື. ດຶງໄປຂ້າງໆເນາະ ເຮົາຕ້ອງຈັບຕົ້ນເຂົ້າ ແລ້ວເຮົາຕ້ອງເນີ້ງຕົ້ນເຂົ້າໄປທາງໜ້າເນາະ ໄປທາງໜ້າກ່ຽວ ແລ້ວກໍບິດກ່ຽວມາທາງຂ້າງ ແລ້ວກໍດຶງອອກມາເນາະ ດຶງອອກຂ້າງ ກ່ຽວຕ່ຳໆເນາະ ກ່ຽວຕ່ຳໆ ຈ້ຳດິນເລີຍ ເພື່ອຈະໄດ້ເຟືອງໄປເກືອງົວເນາະ. ຄັນກ່ຽວຈ້ຳດິນ ມັນງົວມັນຊິກິນອີ່ຫຍັງຊັ້ນນະ? ບໍ່ແຫຼະ ເຮົາເອົາເຟືອງໂຕນີ້ນີ້ໄປເກືອງົວເນາະ ໄປໃຫ້ງົວກິນ. ສະນັ້ນເຮົາຕ້ອງກ່ຽວເພື່ອຈະໄດ້ເຟືອງເນາະ ເພາະວ່າເຂົ້ານາແຊງມັນເປັນເຂົ້າທີ່ຕົ້ນ ເອົາກ່ຽວແລ້ວວາງເລີຍ ວິທີວາງ ວາງຈັ່ງໃດນີ້? ຕົ້ນນ້ອຍ ວິທີວາງງ່າຍໆເນາະ ຈັບມາແລ້ວກະມາທັບໃສ່ເຈົ້າຂອງ ເອີຍ ໂອ້ ມາເໜັບໃສ່ເຈົ້າຂອງ ເພື່ອຫຍັງ? ເພື່ອເຮັດໃຫ້ອັນນ່າ ກົ້ນມັນເນີ້ຍເນາະ ພຽງກັນ ແລ້ວກະວາງໂລດແລ້ວນີ້. ມັນບໍ່ຄາຍບໍ່ ມາທັບໃສ່ເຈົ້າຂອງ? ໂອ້ຍ ບໍ່ຄາຍກໍໄປອາບນ້ຳຕົວະ. ໂອ້ ລະວັງມັນຊິບາດມືແດ່ນັ້ນເນາະ. ເອົາຕ່ຳໆ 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 ຊິໄດ້ເຟືອງ. ຈັ່ງຊີ້ເນາະ ເອົາຊີ້ເດີ ນີ້ ນີ້. ໂອ້ ເບິ່ງເຂົາກ່ຽວຍັງສູງກວ່ານີ້ຊ້ຳ. ບໍ່ ກຳຕ່ຳ. ເອົາ ຢ່າຖຽງເທຣນເນີຕິ ໄອ້ພອນລາວແຮ່ງຢາກໄດ້ເຟືອງເນາະ. ອັນນີ້ກໍເປັນວິທີການກ່ຽວເຂົ້າເນາະພີ່ນ້ອງ ໝາຍເຖິງວ່າກ່ຽວງ່າຍໆເນາະ ງ່າຍໆ ຈັບຕົ້ນເຂົ້າມາ ເອົາກ່ຽວມາເນາະ ກໍເກາະຕົ້ນເຂົ້າໄປທາງໜ້າເນາະ ມືຊ້າຍຈັບຕົ້ນເຂົ້າ ແລ້ວກໍກ້ວຍໄປທາງໜ້າ ບິດມາຂ້າງໆ ດຶງອອກມາຂ້າງໆເນາະ. ຫ້າມດຶງເຂົ້າມາຫາໂຕເອງ ພີ່ນ້ອງ ອາດຈະເກີດອຸບັດຕິເຫດ ຫຼືອາດຈະບາດມືໄດ້ເນາະ. ສະນັ້ນເຮົາຕ້ອງເຮັດແບບນີ້ເນາະ. ນັ້ນ ບາດມືແລ້ວແມ່ນບໍ່? ເກືອບບໍ່? ກ້ອຍຫາຍ ກ້ອຍຫາຍເນາະ. ອັນນີ້ກໍເປັນວິທີການກ່ຽວເຂົ້າເນາະ ກັບບ່າວຕ່າຍສາຍລຸຍເນາະ. ມື້ນີ້ມາກ່ຽວເຂົ້າຊອຍອ້າຍພອນເນາະ. ທົ່ງນາເພິ່ນກວ້າງຫຼາຍເນາະ 1 ເຮັກຕາເນາະ. ມື້ນີ້ເຮົາມາຮັບເໝົາຊິກ່ຽວໃຫ້ໝົດນີ້ເນາະ ເພື່ອຈະມີອາຫານກິນ. ເອົາກ່ຽວໄປແລ້ວ ກ່ຽວໄປແລ້ວປະມານ 3-4 ແມັດເນາະ. ຂໍຂອບໃຈເນາະ ຝາກພີ່ນ້ອງກົດໄລກົດແຊຕິດຕາມຄລິບຕໍ່ໄປເນາະ. ຂໍຂອບໃຈ ສະບາຍດີ.